ກນ້ອງນີ້ໄປຕາມລົມ. ສະບາຍດີຕອນເຊົ້າທຸກຄົນເອີຍ ສະບາຍດີຕອນເຊົ້າຂອງມື້ວັນທີ 24 ເນາະ ມື້ນີ້ເນາະ ວັນທີ 24 ວັນອັງຄານທຸກຄົນເອີຍ. ເມື່ອວານນີ້ວັນຈັນເລກອອກ ຊື້ 10 ປາຍພັນກີບນີ້ແຫຼະ ເຮົາກໍໄດ້ບໍ່ຖືກ ຊື້ຫຼິ້ນຊື້ມ່ວນໄປເນາະ. ອັນນີ້ເຮົາອອກຈາກສະໜາມບິນຄືເກົ່າຕາມເຄີຍ ສົ່ງແຂກ. ມັນມີຮ້ານເຂົ້າຈີ່ຢູ່ທາງໜ້ານີ້ ກ່ອນເຮົາຊິເປີດຄລິບນີ້ນະທຸກຄົນ ເຮົາຊິລອງຊື້ຊີມເບິ່ງທຸກຄົນ. ເປັນຮ້ານເຂົ້າຈີ່ນະ ເຂົາເຈົ້າຂາຍຢູ່ທາງໜ້າເຮົານີ້. ດຽວຊິລອງເບິ່ງນະ ຈີ່ປາເຕ້ ເຂົາເຈົ້າຂາຍແພງບໍ່? ຢູ່ກາຍໂຮງແຮມແດນສະຫວັນໄປໜ້ອຍໜຶ່ງເນາະ. ດຽວໄປຊື້ຊີມເບິ່ງແຊບເປັນຈັ່ງໃດ. ມື້ນີ້ຢູ່ນະຄອນຫຼວງວຽງຈັນເຮົານີ້ ຟ້າບົດອີກແລ້ວເດີທຸກຄົນ ໃນມື້ນີ້. ນີ້ເບິ່ງຟ້າບົດ ອາກາດນີ້ ອອກຈາກສະໜາມບິນໄປ ຟ້າບົດ ບົດໆ ໜາວໆ. ລົດລ່ວງໄຟແດງ ບີບແຕຣໃສ່ດຽວ ໄຟຂຽວຂອງເບື້ອງນີ້ ແຕ່ວ່າເບື້ອງນັ້ນມາ ບີບແຕຣໄລ່ດຽວ. ຟ້າບົດຝົນ ຟ້າບົດຝົນ ແຕ່ວ່າມັນຕົກແບບຍິບໆ ເນາະ ດົນໆ ຕົກລົງຫັ້ນນະ ມັນບໍ່ໄດ້ຕົກອັນນັ້ນເລີຍຮະ. ນ້ຳແກ້ວລົດກໍ ລະມົວ. ໃກ້ໄດ້ໄປລະ ເບິ່ງມື້ແລງເຮົາຊິໄດ້ເຮັດວຽກໂອທີອີກບໍ່ທຸກຄົນ. ໂອ້ ບໍ່ໄດ້ໄປຖ່າຍຄລິບ ຄັນເຮັດໂອທີຕໍ່. ມື້ວານນີ້ກໍໄດ້ເຮັດໂອທີ ບໍ່ໄດ້ໄປເລາະຊ້ຳມື້ວານນີ້. ໜັກກັບຢູທູບເບີອັນເບົາລັງທີ່ເພິ່ນມາແຕ່ອຸດົມໄຊຫັ້ນນະ ວ່າຊິໄປແຄມຂອງ ໄປອັນສີຫອມ ມີຮ້ານເບຍໜຶ່ງຮ້ານ ນັ່ງຊິວໆ ຢູ່ທາງເທິງຫັ້ນ ວ່າຊິໄປລອງເບິ່ງ ຊົມວິວ. ໂອ້ຍ ໄຟຂຽວແລ້ວບັດນີ້ ໄປ ຢູ່ທາງໜ້າເຮົານີ້ແຫຼະ ອັນຮ້ານເຂົ້າຈີ່ຫັ້ນ ກາຍໂຮງແຮມແດນສະຫວັນໄປໜ້ອຍໜຶ່ງ. ເພິ່ນວ່າຂາຍຢູ່ນີ້ ແຕ່ກ່ອນບໍ່ເຫັນເນາະ ຫາກເຫັນ ສັງເກດເຫັນນີ້ນະ ຢູ່ບ່ອນນີ້ນະ. ໄດ້ລໍຄິວບໍ່? ຖ້າລໍຄິວດົນກໍບໍ່ຈອດບໍ່ຊື້ ເຮົາກໍຟ້າວ. ໂອ້ ເຂົາເຈົ້າ ນີ້ລາວຂາຍຢູ່ໜ້າໂຮງແຮມຕົວນີ້. ໂອ້ ບໍ່ໄດ້ ໜ້າຈະບໍ່ດົນເນາະ. ຈີ່ປາເຕ້ກ້ອນເທົ່າໃດ? ກ້ອນເທົ່າໃດ? ອັນກ້ອນໃຫຍ່ 50. ກ້ອນນ້ອຍ? ກ້ອນນ້ອຍ 25 ເຄິ່ງໜຶ່ງ. ເອີ ກ້ອນໜຶ່ງ ກ້ອນນ້ອຍ. ເອົາກ້ອນໃຫຍ່ຫວາ? ກ້ອນນ້ອຍ. ໃສ່ໝາກເຜັດຫວາ? ໃສ່. ໂອ້ ລົງເລີຍ. ເຂົ້າຈີ່ເຕ້ປຶກ ໂອ້ ສາຂາສີ່ ເອົາໃສ່ແບບນີ້ແຫຼະ. ລາວກໍຕ້ອງໃສ່ຢູ່. 5,000 ກີບ. ມື້ເຊົ້ານີ້ເຮົາກໍຊື້ ແຕ່ວ່າເຫັນແລ້ວຢາກລອງເບິ່ງຫັ້ນນະ ລອງຊີມເບິ່ງ. ອໍ ຟ້າບົດຝົນທຸກຄົນເດ້ມື້ນີ້. ເຮົາຍັງມີສົ່ງແຂກອີກເທື່ອໜຶ່ງ ເຂົາເຈົ້າໂທນຳຢູ່. ຖ້າໄຟຂຽວໄປຊື້ໄດ້ ໄຟຂຽວ ມີລູກສອນຕົວໜຶ່ງຢູ່ຫັ້ນ ດຽວແຂງເກັບຕົວໜຶ່ງ. ໄປແລ້ວ ບັດນີ້ຂຽວແລ້ວ ລູກສອນສີຂຽວຢູ່ຫັ້ນ. ລົດຍັງບໍ່ຫຼາຍເນາະ ຕອນເຊົ້າເນາະ. ນີ້ກໍຂາຍຄືກັນ ແນວຢູ່ແນວກິນ. ໂອ້ ຕອນເຊົ້ານີ້ຕໍ່ແຮງທຸກຄົນເອີຍ ອາຫານການກິນນະ ຜູ້ໃດຄ້ານລຸກດຶງເຂົ້າແຕ່ງກິນ ເງິນແວ່ຊື້ສະບາຍເລີຍ. ມັກກິນເຂົ້າກໍໄດ້ ມັກກິນປາຕອກປາເຕ້ກໍໄດ້ ອາຫານການກິນບໍ່ໄດ້ອຶດໄດ້ຢາກເນາະ ຂໍແຕ່ມີເງິນທຸກຄົນເອີຍ. ນີ້ກໍຄືກັນ ນີ້ຂາຍເຂົ້າຂາຍນ້ຳ ຕະໜ້າຕະຫຼາດກົກໂພນີ້ກໍມີຄືກັນ ເຂົ້າໜອກເຂົ້າໜຽວ ອາຫານລາວໆ ຫຼືວ່າມັກແບບປາຕອກປາເຕ້ກໍມີ. ຢູ່ໜ້າວັດນີ້ກໍມີ ນີ້ຢູ່ໜ້າວັດຕົວນີ້ ວ່າວັດບ້ານໜອງປາໄນບໍ່ຕົວນີ້ ນີ້ກໍມີຢູ່ບັດນີ້. ນີ້ເຂົ້າໜຽວ ອາຫານລາວໆເຮົານີ້ແຫຼະ ນີ້ ລໍສະລິກ. ເອົາ ບັດນີ້ເຮົາຊື້ເຂົ້າຈີ່ຂຶ້ນມາລະ 25,000 ຫາຂຶ້ນມາ ເບິ່ງເດີທຸກຄົນ ເປັນຈັ່ງໃດ. ໂອ້ ໄດ້ຫຼາຍເລີຍ 25,000 ກີບ. ໂອ້ ກ້ອນບັກໃຫຍ່ທຸກຄົນ ສະເພາະຄົນຈອດຊື້ຫຼາຍ. ມາເບິ່ງທາງໃນມັນມີຫຍັງ. ຊີ້ໃຫ້ທຸກຄົນໄດ້ເບິ່ງກ່ອນ 25,000 ກີບເຄິ່ງກ້ອນ. ໂອ້ ຕົກຕົງນີ້ຊັ້ນບໍ. ໂອ້ ໂອ້ ເຍີ້ມໆເລີຍ. ປະໂທ້ ເນາະ ພຸ້ນ ມີຊີ້ນມີຫຍັງຄົບຊຸດເລີຍ 25,000 ກີບ. ກິນບັດນີ້ ລອງເບິ່ງ ຕັ້ງກ້ອງກ່ອນ. ໂອ້ ຫຼາຍຂະໜາດເລີຍ ເປັນບັກໃຫຍ່. ໂອ້ ກັດໄດ້ບັດນີ້. ກອບດີ. ເອົາ ເຂົາເຈົ້າປີ້ງກ່ອນເລີຍ ເຂົ້າຈີ່ ປີ້ງແລ້ວຈັ່ງຕັດເຄິ່ງ ແລ້ວຈຶ່ງເອົາເຄື່ອງປາເຕ້ໃສ່. ເນາະ. ເຍີ້ມໆແບບນີ້ເລີຍ. ເຮັດຫຍັງເນາະ ກ້ອງມັນ ກ້ອງໜ້າມັນບໍ່ໂຟກັສ.